ສະບາຍດີພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວຂອງເຮົາໃນວັນນີ້. ພະຄຳທີ່ວ່າເຮົາຈະຮຽນນຳກັນເນາະ ຢູ່ໃນມື້ນີ້ແມ່ນຢູ່ໃນ 1 ໂກລິນໂທ ບົດທີ 8 ເນາະ ຂໍ້ທີ 1 ຫາຂໍ້ທີ 13. ດຽວຂ້າພະເຈົ້າຈະຂໍອ່ານໃຫ້ພີ່ນ້ອງຟັງເນາະ. ຖ້າພີ່ນ້ອງມີພະຄຳພີ ສາມາດຕິດຕາມໄປນຳກັນໄດ້. ຂໍ້ທີ 1 ໄດ້ກ່າວໄວ້ວ່າ, ເລື່ອງອາຫານທີ່ມາຈາກການຖວາຍບູຊາແກ່ພະທຽມນັ້ນ, ເຮົາທັງຫຼາຍຮູ້ຢູ່ວ່າພວກເຮົາທຸກຄົນຕ່າງກໍມີຄວາມຮູ້. ຄວາມຮູ້ເຮັດໃຫ້ເຮົາອວດຕົວ, ແຕ່ຄວາມຮັກເຮັດໃຫ້ເຮົາຈະເລີນຂຶ້ນ. ຖ້າຜູ້ໃດຖືວ່າຕົນຮູ້ສິ່ງໃດແລ້ວ, ຜູ້ນັ້ນຍັງບໍ່ຮູ້ຕາມທີ່ຕົນຄວນຈະຮູ້. ແຕ່ຖ້າຜູ້ໃດຮັກພະເຈົ້າ, ພະເຈົ້າກໍຊົງຮູ້ຈັກຜູ້ນັ້ນ. ເລື່ອງການກິນອາຫານທີ່ເຂົາເອົາບູຊາແກ່ພະທຽມນັ້ນ, ເຮົາທັງຫຼາຍຮູ້ຢູ່ວ່າພະທຽມນັ້ນບໍ່ເປັນຂອງແທ້ ແລະ ມີພະເຈົ້າແທ້ແຕ່ອົງດຽວ. ເຖິງແມ່ນວ່າມີພະຫຼາຍໃນສະຫວັນ ແລະ ໃນແຜ່ນດິນໂລກກໍດີ ທີ່ເຂົາເອີ້ນວ່າພະເຈົ້າ, ພະກໍມີຫຼາຍ, ເຈົ້າກໍມີຫຼາຍແທ້. ແຕ່ສຳລັບພວກເຮົານັ້ນ ມີພະເຈົ້າແຕ່ອົງດຽວ ຄືພະບິດາເຈົ້າ ແລະ ສິ່ງສາລະພັດທັງປວງເກີດມາຈາກພະອົງ ແລະ ພວກເຮົາເປັນມາເພື່ອພະອົງ. ແລະ ມີອົງພະຜູ້ເປັນເຈົ້າອົງດຽວ ຄືພະເຢຊູຄຣິດເຈົ້າ ແລະ ສິ່ງສາລະພັດກໍເກີດຂຶ້ນໂດຍພະອົງ ແລະ ເຮົາກໍເປັນມາໂດຍພະອົງ. ແຕ່ບໍ່ແມ່ນທຸກຄົນທີ່ຮູ້ຄວາມຢ່າງນີ້. ມີບາງຄົນເຄີຍນັບຖືຮູບເຄົາລົບ, ແຕ່ໄດ້ມາຈົນເຖິງບັດນີ້, ເມື່ອກິນອາຫານຢ່າງນັ້ນ, ເຂົາຍັງຖືວ່າເປັນຂອງຖວາຍບູຊາແກ່ພະທຽມນັ້ນ. ໃຈສຳນຶກຜິດ ແລະ ຊອບຂອງເຂົາຍັງອ່ອນ, ແລະ ເຂົາກໍຮູ້ສຶກເປັນມົນທິນຍ້ອນອາຫານນັ້ນ. ອາຫານບໍ່ແມ່ນສິ່ງທີ່ຊ່ວຍໃຫ້ເຮົາໃຫ້ມີຄວາມສຳພັນກັບພະເຈົ້າດີຂຶ້ນ. ຖ້າເຮົາບໍ່ກິນ, ເຮົາກໍບໍ່ໄດ້ຊົ່ວລົງ. ຖ້າເຮົາກິນ, ເຮົາກໍບໍ່ໄດ້ດີຂຶ້ນ. ແຕ່ຈົ່ງລະວັງໃຫ້ດີ, ຢ່າໃຫ້ການໃຊ້ເສລີພາບຂອງພວກເຈົ້າເປັນເຫດໃຫ້ຄົນທີ່ມີຄວາມເຊື່ອອ່ອນສະດຸດໃຈ. ຖ້າມີຄົນໜຶ່ງທີ່ມີຄວາມສຳນຶກຜິດ ແລະ ຊອບຍັງອ່ອນໃນເລື່ອງນີ້, ເຫັນເຈົ້າຜູ້ທີ່ມີຄວາມຮູ້ກຳລັງນັ່ງກິນຢູ່ໃນວິຫານຂອງພະທຽມ, ເລື່ອງນີ້ຈະບໍ່ເປັນການຊຸກຍູ້ລາວໃຫ້ກິນອາຫານທີ່ຖວາຍແກ່ພະທຽມນັ້ນບໍ? ດັ່ງນັ້ນ, ຄວາມຮູ້ຂອງເຈົ້າຈະເຮັດໃຫ້ພີ່ນ້ອງຜູ້ທີ່ມີຄວາມເຊື່ອອ່ອນ, ເຊິ່ງພະຄຣິດໄດ້ຊົງສິ້ນພະຊົນເພື່ອນັ້ນ, ຕ້ອງຈິບຫາຍໄປ. ດັ່ງນັ້ນ, ເມື່ອເຈົ້າເຮັດຜິດຕໍ່ພີ່ນ້ອງ, ຄືທຳຮ້າຍແກ່ໃຈສຳນຶກຜິດ ແລະ ຊອບອັນອ່ອນຂອງເຂົາ, ເຈົ້າກໍເຮັດຜິດຕໍ່ພະຄຣິດດ້ວຍ. ເພາະສະນັ້ນແຫຼະ, ຖ້າອາຫານເປັນເຫດເຮັດໃຫ້ພີ່ນ້ອງຂອງເຮົາສະດຸດໃຈ, ເຮົາກໍຈະບໍ່ກິນຊີ້ນຕະຫຼອດໄປ, ເພື່ອວ່າຈະບໍ່ໄດ້ເຮັດໃຫ້ພີ່ນ້ອງຂອງເຮົາສະດຸດໃຈ. ຮ່ວມໃຈກັນອະທິຖານ. ພະບິດາເຈົ້າ, ພະອົງຂອບຄຸນສຳລັບພະຄຳຂອງພະເຈົ້າທີ່ສົດໃໝ່ຢູ່ສະເໝີ, ພະເຈົ້າ. ໃຫ້ພວກເຮົາໄດ້ເຂົ້າໃຈເຖິງຂໍ້ຄວາມທີ່ວ່າພະອົງນັ້ນຊົງຈະໃຊ້ລູກທີ່ຈະກ່າວໃນວັນນີ້ ແລະ ຂໍໃຫ້ພວກເຮົາຢ່າໃຊ້ເສລີພາບຂອງເຮົາໄປໃນທາງທີ່ບໍ່ຖືກຕ້ອງດ້ວຍ, ພະບິດາ. ຂໍໃຫ້ພະວິນຍານບໍລິສຸດເຈົ້ານຳພາເຮົາທີ່ຈະໃຊ້ຊີວິດໃຫ້ຈະເລີນຂຶ້ນ, ຈະເລີນຂຶ້ນໃນຄວາມຮັກຂອງພະເຈົ້າດ້ວຍ. ອະທິຖານໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ນີ້ຄືພະຄຳຂອງພະເຈົ້າເນາະພີ່ນ້ອງ. ສິ່ງທີ່ເກີດຂຶ້ນເນາະ ພີ່ນ້ອງໄດ້ຟັງມາກ່ອນໜ້ານີ້ແລ້ວເນາະ ເຈັດບົດ ຫຼືວ່າຕັ້ງແຕ່ຮອດມື້ວານນີ້. ສະນັ້ນໃນບົດທີ 8 ນີ້ ເຮົາຈະເວົ້າເລື່ອງຂອງການທີ່ວ່າການໃຊ້ເສລີພາບເນາະ ໄປໃນທາງທີ່ບໍ່ຖືກຕ້ອງ ຫຼືວ່າອາດຈະເຮັດໃຫ້ຜູ້ທີ່ມີຄວາມເຊື່ອອ່ອນນັ້ນສະດຸດໃຈ. ເຊິ່ງພີ່ນ້ອງຈະເຫັນເລີຍວ່າຢູ່ໃນຂໍ້ທີ 1 ຫາຂໍ້ທີ 13 ນີ້ ຂ້າພະເຈົ້າຂໍແຍກອອກເປັນສອງກຸ່ມເນາະ. ຈະມີຢູ່ສອງກຸ່ມ ຄືກຸ່ມທີໜຶ່ງແມ່ນກຸ່ມຜູ້ທີ່ວ່າເຮົາເອີ້ນວ່າເປັນຜູ້ອາວຸໂສໃນຄວາມເຊື່ອ ຫຼືເປັນຜູ້ທີ່ວ່າເຕີບໂຕໃນຄວາມເຊື່ອມາດົນເນາະ ແລ້ວມີອີກກຸ່ມໜຶ່ງທີ່ເປັນຜູ້ເຊື່ອໃໝ່ ຫຼືວ່າເປັນຜູ້ທີ່ຍັງມີຄວາມເຊື່ອອ່ອນຢູ່ ໃນພະຄຳໃຊ້ວ່າຍັງມີຄວາມເຊື່ອອ່ອນເນາະ ກໍຄືແມ່ນເວົ້າເລື່ອງຂອງວ່າ ສິ່ງທີ່ເກີດຂຶ້ນໃນຕອນນີ້ແມ່ນຢູ່ໃນຕະຫຼາດ ໃຫ້ພີ່ນ້ອງຈິນຕະນາການນຳກັນ ຢູ່ໃນຕະຫຼາດຂອງຄົນຕ່າງຊາດໃນຕອນນັ້ນ ຈະມີຊີ້ນຂາຍຫຼາຍໆແບບເນາະ ເຊິ່ງວ່າເປັນຊີ້ນທີ່ວ່າໄດ້ຖວາຍໃຫ້ແກ່ພະຂອງຄົນນອກສາສະໜາກ່ອນແລ້ວເນາະ ໃນສະຖານທີ່ຄາບໄຫວ້ຮູບເຄົາລົບ ເຊິ່ງວ່າມີຄຣິສຕຽນບາງຄົນເຊື່ອວ່າພວກເຂົາເປັນຜູ້ກະທຳຜິດ ໃນການຂາບໄຫວ້ຮູບເຄົາລົບ ກໍຄືການທີ່ວ່າຖວາຍຊີ້ນນັ້ນ ແລ້ວເມື່ອເຮົາໄປກິນເນາະ. ສະນັ້ນ ສິ່ງທີ່ອາຈານໂປໂລໄດ້ເວົ້າໃນທີ່ນີ້ກໍຄື ອາດຈະມີພີ່ນ້ອງເນາະ ທີ່ວ່າຢູ່ໃນທີ່ນັ້ນທີ່ເພິ່ນມີຄວາມຮູ້, ໃນຄວາມຮູ້ໃນທີ່ນີ້ເນາະ ອາຈານໂປໂລກ່າວໄວ້ຢູ່ຂໍ້ທີ 1 ກໍຄືແມ່ນຄວາມຮູ້ມັນອາດຈະເຮັດໃຫ້ເຮົາອວດໂຕໄດ້. ຄວາມຮູ້ກໍຄືແມ່ນການທີ່ວ່າເຮົາຮູ້ຈັກພະເຈົ້າມາກ່ອນ, ການທີ່ເຮົາຢູ່ໃນອົງພະຜູ້ເປັນເຈົ້າ ຫຼືວ່າຮູ້ຈັກພະຄຣິດມາກ່ອນ ອາດຈະເຮັດໃຫ້ເຮົາອວດໂຕໄດ້. ສະນັ້ນ ອາຈານໂປໂລຈຶ່ງເຮັດໃຫ້ເຮົາເຫັນວ່າ ການດຳເນີນຊີວິດດ້ວຍຄວາມຮັກໃນພະຄຣິດນະ ມັນສຳຄັນກວ່າ. ຄວາມຮັກໃນທີ່ນີ້ຄືຄວາມຮັກທີ່ວ່າບໍ່ໄດ້ເຫັນແກ່ໂຕເນາະ, ຄວາມຮັກທີ່ເຮົາຕ້ອງໄດ້ເບິ່ງພີ່ນ້ອງຢູ່ໃນທີ່ນັ້ນນຳ. ເພາະວ່າການທີ່ມີຄົນອ່ອນໃນຄວາມເຊື່ອຢູ່ທີ່ນີ້ ເມື່ອເຮົາເຮັດກະທຳສິ່ງໃດເນາະ, ແຕ່ວ່າຢູ່ໃນບົດນີ້ເວົ້າເລື່ອງຂອງການກິນອາຫານພີ່ນ້ອງ, ຄືການກິນອາຫານຢູ່ໃນທີ່ນັ້ນເນາະ ກໍຄືແມ່ນວ່າມີຜູ້ນຳອາວຸໂສກິນອາຫານຂອງພະທຽມຢູ່ໃນວິຫານເນາະ, ມັນອາດຈະເຮັດໃຫ້ຜູ້ທີ່ວ່າເຂົາເຈົ້າເຊື່ອໃໝ່ມີຄວາມສົງໄສກໍໄດ້ເນາະ. ກໍອາຈານໂປໂລຈຶ່ງວ່າອາດຈະສະດຸດໃຈກໍໄດ້ວ່າ ໂອ້ ກິນໄດ້ບໍ່ເນາະຊີ້ນນີ້. ຖ້າພີ່ນ້ອງອ່ານຢູ່ຕື່ມເນາະ ຢູ່ໃນຂໍ້ທີ 7 ຫາຂໍ້ທີ 8 ພີ່ນ້ອງຈະເຫັນວ່າ ແຕ່ກ່ອນຫັ້ນນະ ເຮົາກໍເຄີຍເປັນແບບນັ້ນເນາະ, ຂ້າພະເຈົ້າເອງກໍເຄີຍເປັນແບບນີ້ມາກ່ອນ, ເພາະເຮົາເປັນຄົນສາສະໜາອື່ນມາກ່ອນ ຫຼືວ່າຂ້າພະເຈົ້າມາຈາກແບັກກຣາວຂອງພຸດເນາະ, ເຊິ່ງໃນຕອນນັ້ນມັນກໍຈະມີທຳນຽມຮີດຄອງອີ່ຫຍັງຕາມທີ່ວ່າເຮົາປະຕິບັດມາ. ແຕ່ອາຈານໂປໂລໄດ້ເວົ້າໄວ້ຢ່າງຊັດເຈນເລີຍວ່າ ເມື່ອເຮົາມີຊີວິດໃໝ່ແລ້ວໃນພະຄຣິດເນາະ, ອາຫານບໍ່ແມ່ນສິ່ງທີ່ວ່າຊ່ວຍເຮົາໃຫ້ມີຄວາມສຳພັນດີຂຶ້ນກັບພະຄຣິດເນາະ, ຫຼືວ່າເຮົາບໍ່ໄດ້ມີໃຫ້ເຮົາໄດ້ມີຄວາມສຳພັນແໜ້ນແຟ້ນກັບພະເຈົ້າ. ຖ້າເຮົາກິນກໍບໍ່ໄດ້ເຮັດໃຫ້ເຮົາດີຂຶ້ນ, ຖ້າເຮົາບໍ່ກິນກໍບໍ່ໄດ້ເຮັດໃຫ້ເຮົາຊົ່ວລົງ. ອັນນີ້ຄືເວົ້າເລື່ອງຂອງອາຫານ, ເຊິ່ງວ່າຜູ້ທີ່ວ່າມີຄວາມຮູ້ດ້ານນີ້ກະເພິ່ນຈະຮູ້ດີໃນເລື່ອງຂອງໂຕນີ້. ແຕ່ຖ້າຜູ້ທີ່ວ່າ ພີ່ນ້ອງຄິດອີກມຸມໜຶ່ງວ່າ ຖ້າເປັນຜູ້ທີ່ຫາກະເຊື່ອໃໝ່ເນາະ, ເຂົາເຈົ້າອາດຈະມີຄຳຖາມຫຼາຍໆຢ່າງເນາະ ໃນຕອນທີ່ເຂົາເຈົ້າເດີນທາງກັບອົງພະຜູ້ເປັນເຈົ້າໃນຕອນຕົ້ນໆ, ເຂົາເຈົ້າຮັບບັບຕິສມາແລ້ວ, ແລ້ວເລີ່ມຕົ້ນທີ່ຈະປ່ຽນແປງຕົນເອງ. ເມື່ອເຂົາເຈົ້າເຫັນຜູ້ນຳ ຫຼືເຫັນຜູ້ນຳອາວຸໂສຢູ່ໃນຄຣິສຕະຈັກປະຕິບັດໃນສິ່ງທີ່ວ່າເຂົາເຈົ້າອາດຈະມີຄວາມສົງໄສ. ສະນັ້ນອາຈານໂປໂລຈຶ່ງເວົ້າວ່າ ແຕ່ຈົ່ງລະວັງໃຫ້ດີເນາະ, ຢ່າໃຫ້ໃຊ້ເສລີພາບຂອງພວກເຈົ້າເປັນເຫດໃຫ້ຄົນທີ່ມີຄວາມເຊື່ອອ່ອນ. ຂ້າພະເຈົ້າຂໍຂີດກ້ອງຄຳວ່າມີຄວາມເຊື່ອອ່ອນສະດຸດໃຈ. ຄືແນ່ນອນວ່າກ່ອນທີ່ຈະມາຮອດຂໍ້ທີ 9 ຂໍ້ທີ 1 ຫາຂໍ້ທີ 8 ແມ່ນອາຈານໂປໂລໄດ້ຢືນຢັນວ່າບັນດາພະອື່ນບໍ່ແມ່ນພະທີ່ມີຊີວິດຢູ່ແທ້ຈິງ, ແຕ່ແມ່ນພະເຈົ້າ ຫຼືແມ່ນພະຄຣິດທີ່ວ່າມີຊີວິດຢູ່ ແລະແມ່ນພະເຈົ້າແຕ່ອົງດຽວ ຄືພະເຈົ້າທີ່ວ່າພວກເຮົານະມັດສະການ. ສະນັ້ນການທີ່ວ່າຄຣິສຕຽນກິນກໍບໍ່ໄດ້ເຮັດໃຫ້ດີຂຶ້ນ ຫຼືວ່າຊົ່ວລົງເນາະ ໃນຄວາມສຳພັນຕໍ່ອົງພະຜູ້ເປັນເຈົ້າ. ສິ່ງນີ້ແມ່ນອາຈານໂປໂລໄດ້ຮຽກຮ້ອງໃຫ້ພີ່ນ້ອງຜູ້ທີ່ວ່າມີຄວາມເຊື່ອທີ່ເຂັ້ມແຂງ ແລະຜູ້ທີ່ກິນອາຫານທີ່ຖວາຍແກ່ຮູບເຄົາລົບນັ້ນ ບໍ່ໃຫ້ເຮັດ ຖ້າວ່າສິ່ງນັ້ນຈະເຮັດໃຫ້ຄຣິສຕຽນຄົນອື່ນ ຫຼືວ່າຜູ້ທີ່ວ່າມີຄວາມເຊື່ອອ່ອນນັ້ນສະດຸດໃຈ. ສອງສິ່ງທີ່ວ່າຂ້າພະເຈົ້າຢາກໜູນໃຈພີ່ນ້ອງຜ່ານການເຂົ້າເຝົ້າດ່ຽວໃນມື້ນີ້ ແລະຜ່ານພະຄຳມື້ນີ້ເນາະ. ອັນທີໜຶ່ງກໍຄືແມ່ນການເອົາຄວາມຮັກນຳຄວາມຮູ້, ເຊິ່ງມີກ່າວຢູ່ໃນຂໍ້ທີ 1 ອາຈານໂປໂລເວົ້າຊັດເຈນເລີຍວ່າ ຄວາມຮູ້ເຮັດໃຫ້ເຮົາອວດຕົວ, ແຕ່ຄວາມຮັກເຮັດໃຫ້ເຮົາຈະເລີນຂຶ້ນ. ພີ່ນ້ອງ, ຂ້າພະເຈົ້າຢາກໜູນໃຈພີ່ນ້ອງໃນການທີ່ຈະນຳຄວາມຮັກ ເຊິ່ງເປັນຄວາມຮັກເໝືອນດັ່ງທີ່ພະຄຣິດໄດ້ຮັກຄຣິສຕະຈັກ, ເປັນຄວາມຮັກທີ່ມາຈາກອົງພະຜູ້ເປັນເຈົ້າໃນການນຳພາຊີວິດຂອງເຮົາ. ບໍ່ວ່າເຮົາຈະກິນ ຫຼືດື່ມສິ່ງໃດ, ໃຫ້ເຮົາຄຳນຶງໄວ້ຢູ່ສະເໝີວ່າສິ່ງເຫຼົ່ານັ້ນແມ່ນສິ່ງທີ່ຖວາຍກຽດແດ່ອົງພະຜູ້ເປັນເຈົ້າບໍ່? ແລະທີ່ສຳຄັນທີ່ສຸດທີ່ເຮົາຮຽນໄດ້ຈາກບົດທີ 8 ກໍຄືແມ່ນການທີ່ເຮົາຕ້ອງຄຳນຶງຫາຄົນຮອບຂ້າງນຳ, ໂດຍສະເພາະແມ່ນນ້ອງລ້ຽງເຮົາ ຫຼືວ່າຜູ້ທີ່ວ່າມີຄວາມເຊື່ອໃໝ່ເນາະ, ຜູ້ທີ່ມີຄວາມເຊື່ອອ່ອນວ່າເຂົາເຈົ້າຈະຄິດແນວໃດໃນການທີ່ເຮົາປະຕິບັດສິ່ງນັ້ນ. ແລະສຳຄັນ ຫາກວ່າເປັນການທີ່ເຮັດໃຫ້ພີ່ນ້ອງເກີດຄວາມສະດຸດໃຈເນາະ, ເຮົາກໍຄວນທີ່ຈະຕັດສິດຂອງຕົນເອງ ເພື່ອທີ່ຈະບໍ່ກິນ ຫຼືວ່າບໍ່ດື່ມຈະດີກວ່າ. ແລະຂໍ້ທີສອງກໍຄືການໃຊ້ເສລີພາບສ່ວນບຸກຄົນໃນຄຣິສຕະຈັກ ເນາະ. ອາດຈະມີຫຼາຍໆຢ່າງທີ່ມັນເກີດຂຶ້ນ ໂດຍສະເພາະໃນຍຸກປັດຈຸບັນ, ບໍ່ວ່າຈະເປັນການຟັງເພງບໍ ການແຕ່ງກາຍເນາະ, ການຫຼິ້ນເກມ ຫຼື ການດື່ມເຄື່ອງດື່ມ ຫຼື ການກິນອາຫານຕ່າງໆ. ເຊິ່ງສິ່ງເຫຼົ່ານີ້ເຮົາຄວນໃສ່ໃຈຕໍ່ຜູ້ອື່ນນຳເນາະພີ່ນ້ອງ, ຄືວ່າເຖິງເຮົາຮູ້ວ່າບໍ່ໄດ້ເຮັດຜິດບາບ ຫຼືວ່າສິ່ງເຫຼົ່ານັ້ນບໍ່ໄດ້ເຮັດໃຫ້ເຮົາເຮັດບາບເນາະ, ແຕ່ວ່າການປະພຶດນັ້ນອາດຈະສ້າງຄຳຖາມ ຫຼື ອາດຈະເຮັດໃຫ້ຜູ້ອື່ນທີ່ວ່າຢູ່ໃນໂບດເນາະ ສະດຸດໃຈ ຫຼືວ່າລົ້ມລົງໃນຄວາມເຊື່ອ ຫຼື ເກີດການນິນທາຂຶ້ນກໍເປັນໄດ້. ສະນັ້ນສິ່ງເຫຼົ່ານີ້ກໍຄືສຳຄັນ, ຖ້າວ່າມັນຈະເກີດເຫດການແບບນີ້ ເຮົາກໍຄວນຈຳກັດສິດ ຫຼືວ່າຕັດເສລີພາບຂອງເຮົາເນາະ ຫຼືວ່າຈຳກັດເສລີພາບຂອງເຮົາເພື່ອສ່ວນລວມ ກໍຈະເປັນການດີກວ່າ. ດັ່ງທີ່ອາຈານໂປໂລໄດ້ກ່າວຢູ່ໃນຂໍ້ທີ 13 ເນາະພີ່ນ້ອງວ່າ, ເພາະສະນັ້ນແຫຼະ ຖ້າອາຫານເປັນເຫດເຮັດໃຫ້ພີ່ນ້ອງຂອງເຮົາສະດຸດໃຈ, ເຮົາກໍຈະບໍ່ກິນຊີ້ນຕະຫຼອດໄປ, ເພື່ອວ່າຈະບໍ່ເຮັດໃຫ້ພີ່ນ້ອງຂອງເຮົາສະດຸດໃຈ. ສິ່ງເຫຼົ່ານີ້ເປັນສິ່ງທີ່ເຮັດໃຫ້ເຮົາໄດ້ສະທ້ອນຄືກັນໃນຊີວິດຂອງພະເຢຊູ ທີ່ເປັນຜູ້ທີ່ຖ່ອມໃຈທີ່ສຸດ ແລະ ເປັນແບບຢ່າງໃຫ້ກັບເຮົາເນາະ. ພະເຢຊູຄຣິດເປັນພະບຸດຂອງພະເຈົ້າ ພີ່ນ້ອງ, ເປັນອົງສູງສຸດ, ແຕ່ພະເຈົ້າຍອມສະຫຼະສິດ, ສະຫຼະຄວາມສະບາຍເພື່ອເຮົາ, ມາຮັບໃຊ້ເຮົາເນາະ, ມາເປັນຂ້ອຍຂ້າເນາະ, ຍອມທົນທຸກທໍລະມານທີ່ໄມ້ກາງແຂນເພື່ອເຮົາ. ສະນັ້ນໜູນໃຈໃຫ້ພີ່ນ້ອງເນາະ ປ່ຽນຄຳຖາມຈະດີກວ່າ, ຈາກທີ່ວ່າ ຂ້ອຍເຮັດສິ່ງນີ້ໄດ້ບໍ່ເນາະ, ມັນເປັນບາບຫຼືບໍ່ເນາະ, ໃຫ້ເຮົາປ່ຽນມາເປັນ ການກະທຳຂອງເຮົາໃນມື້ນີ້ກຳລັງສະທ້ອນຄວາມຮັກ ແລະ ການເສຍສະຫຼະຂອງພະຄຣິດໃຫ້ຄົນອື່ນເຫັນຫຼືບໍ່? ຂໍພະເຈົ້າອວຍພອນພີ່ນ້ອງ ແລະ ຂໍໃຫ້ຄວາມຮັກ ແລະ ສັນຕິສຸກຂອງພະເຈົ້າຊົງຕິດຕາມພີ່ນ້ອງໄປທຸກໆວັນ. ຂໍໃຫ້ພີ່ນ້ອງໄດ້ເປັນພະພອນໃນທຸກໆບ່ອນທີ່ພີ່ນ້ອງໄປດ້ວຍເທີ້ນ ໃນພະນາມຂອງພະເຢຊູຄຣິດເຈົ້າ. ອາແມນ. ແລ້ວພົບກັນໃໝ່ພີ່ນ້ອງ.